ໃຫ້ກ່ອນ. ຮ້ອນແຮງພີ່ນ້ອງເອີຍ. ຫວານ ໃຫຍ່ ກິນໜ້ອຍໜຶ່ງ ກາງຄືນ. ໄດ້ແລ້ວ ພີ່ນ້ອງເອີຍ ແຊບຄືຕົ້ມໄກ່ເດີ. ປິດໄຟແລ້ວກໍເຂົ້າໄປນອນເລີຍ. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ກໍເຮົາຊິໄປເສຍຫຍ້າສວນເນາະ ສວນມັນຕົ້ນເນາະ. 5 ເຮັກຕາ. ເຈົ້າຂອງສວນນີ້ແມ່ນເອື້ອຍເບີຍເນາະ. ນີ້ ເຮືອນເພິ່ນນີ້ ເຮືອນຫຼັງໃຫຍ່ ຢູ່ອັນນາຂອງເພິ່ນເນາະ. ຂ້າງນັ້ນນີ້ແມ່ນນາ ແລ້ວກະຂ້າງນີ້ນີ້ແມ່ນສວນມັນ ແລ້ວກະຊິມານອນອີກຢູ່ນີ້ເລີຍຄືນໜຶ່ງເນາະ ມານອນຢູ່ເຮືອນເພິ່ນ. ເກົ້າມື້ຢູ່ເຮືອນເພິ່ນ ຢູ່ເຮືອນບໍ່ທ່ຽວ. ເອີ ຢູ່ບ້ານພັກຄືນໜຶ່ງ. ແມ່ນ ບໍ່ແມ່ນເຮົາຈ້າງ ບໍ່ແມ່ນເຮົາຂໍໃຊ້ຊີວິດ. ອັນນີ້ບັດຂາກັບນີ້ຍັງຊິໃຫ້ຄ່ານ້ຳອີກ ຄ່າໄຟໜ້ອຍໜຶ່ງ. ນ້ຳປະປາແພງ ແມັດກ້ອນໜຶ່ງ 7000 ດຽວນີ້. ບັດນີ້ລະດັບເຮົາສາມສີ່ຄົນ ກຽມເຄື່ອງຂອງລົງໄປເສຍຫຍ້າ. ແມັດກ້ອນໜຶ່ງບໍ່ແມ່ນມັນຊິຫຼາຍ ແມັດກ້ອນໜຶ່ງບໍ່ໄດ້ຫຼາຍນະ. ສ່ວນເອື້ອຍເບີຍນີ້ກະເຂົ້າການຈັກໜ້ອຍ. ໂອ້ຍ ເພິ່ນຍັງເຮັດການຢູ່ ໃສ່ໄປໂລດ. ມີແຕ່ເຮົານີ້ແຫຼະລົງເສຍຫຍ້າ. ອັນນີ້ກໍແມ່ນເບິດນາຂອງເອື້ອຍເບີຍ. ປີກ່ອນໆເນາະ 9 ປີ 10 ປີທີ່ແລ້ວ ຂ້ອຍກໍໄດ້ມາກ່ຽວເຂົ້າຢູ່ນີ້ເນາະ ຊ່ວງຂ້ອຍຮຽນຢູ່ຊົນເຜົ່າ ເຄີຍມາຊ່ວຍເພິ່ນ. ກວ້າງເຕີບເດ້ນາຂອງເພິ່ນ. ແຕ່ກ່ອນຫັ້ນເພິ່ນເຮັດຖຽງຢູ່ນີ້ ນີ້ ບໍລິເວນນີ້ ຖຽງນາ. ແຕ່ວ່າມາປີນີ້ ປີກາຍບໍ ເພິ່ນເຮັດເຮືອນຫັ້ນ ເຮັດເຮືອນຫຼັງໃຫຍ່ເລີຍ. ອັນນີ້ກໍໃກ້ຊິຮອດລະດູທີ່ເພິ່ນປູກເຂົ້າ. ສວນມັນນີ້ແມ່ນເບື້ອງນັ້ນ ເບື້ອງນັ້ນສວນມັນຂອງເພິ່ນ. ສວນມັນໄທຂອງເຂົາເຈົ້ານີ້ ເຂົາປູກມັນໄທນີ້ ຖ້າວ່າມັນມີຫົວນີ້ໜ້າຈະໃຫຍ່ເນາະ ເພາະວ່າເຂົາເຈົ້ານີ້ໄຖເນາະ. ນີ້ ເວລາຫຼົກກໍງ່າຍ ດິນມັນອ່ອນ ເຂົາໄຖເປັນແຖວເປັນແຖວເລີຍ. ນີ້ເບື້ອງທີ່ເຮົາຈະເສຍ ຫຍ້ານີ້ຮົກຂະໜາດ. ແດດຢູ່ນີ້ນີ້ແດດແຮງຂະໜາດ ແດດເຈັບ ເທິງແດດເທິງຮ້ອນອ້າວເນາະ ບໍ່ຄືຢູ່ບ້ານເຮົາ ບ້ານເຮົາແຄ່ແນ່ ຢູ່ນີ້ນີ້ນອນກາງຄືນກໍບໍ່ໄຫວ ເພາະມັນຮ້ອນມັນອ້າວ. ຮ້ອນສຸດນີ້ ສຳລັບຢູ່ພາກໃຕ້ນີ້ແມ່ນຢູ່ເຊກອງກັບອັດຕະປື ອາກາດນີ້ຮ້ອນແຮງ. ຂຸດອ່ານ. ຫຍ້າແກ້ວອັນນີ້ ຢູ່ບ້ານເຮົານີ້ບໍ່ມີຫຍ້າຊຸມນີ້ ຢູ່ນີ້ນີ້ຫຼາຍຂະໜາດ. ນີ້ແມ່ນເບິດ. ບໍ່ມີສົບມື ຈັບບໍ່ໄດ້ດອກ. ສົບມືທັງເຈັບນີ້ ນີ້ ມົດ. ເປັນຫຍັງ? ມົດແດງໄຟບໍ່? ໂອ້ ໂອ້ ທາງນີ້ກໍນ້ຳ. ບໍ່ຈັບກໍໄດ້. ເສຍແບບນັ້ນ ບໍ່ຕ້ອງຈັບ ບໍ່ມີສົບມື. ແນວນັ້ນ ມັນມີນ້ຳ ຫຍ້າແກ້ວ. ຫຍ້ານີ້ເຮົາບໍ່ໄດ້ຈັບເລີຍ ເພາະວ່າສ່ວນຫຼາຍນີ້ຫຍ້າແກ້ວ ຄັນຊິຈັບກໍເຈັບມື ມັນຈະເສຍ ເສຍຖິ້ມ ເສຍຖິ້ມເລີຍ ບໍ່ຕ້ອງໄປຈັບໄປກອງ. 8 ໂມງ 10 ໂມງ. ຮ້ອນແຮງພີ່ນ້ອງເອີຍ. 1 ໂມງແລ້ວໄດ໋. ອີກບໍ່ດົນເຮົາກໍຊິພັກແລ້ວ ແດດແຮງ ຮ້ອນແຮງ. ແດດຢູ່ນີ້ນີ້ມັນແດດແຮງກວ່າຢູ່ບ້ານເຮົາ. ເຮົາຈະພັກຜ່ອນກ່ອນ ເຮົາເສຍກໍຍາວເຕີບແລ້ວ ໄປພຸ້ນຮອດພີ້ ປະໄວ້. ຖ້າວ່າເຮົາຍັງຢູ່ນີ້ ເຮົາກໍເສຍຕໍ່ອີກ ຖ້າວ່າເຮົາບໍ່ໄດ້ຢູ່ນີ້ກໍເບິດສ່ຳນີ້ແຫຼະ ເຮົາເຮັດ. ໄປ ກັບຖຽງ. ໄປ ໄປ. ຮ້ອນ ຮ້ອນ. ຮ້ອນແຮງພີ່ນ້ອງເອີຍ ມາພັກຜ່ອນ. ມັນບໍ່ເຢັນ ແຮງອາໂຕະ ແຮງກາວມາກ ຮ້ອນ ອາບນ້ຳອາບທ່າ. ເມຍບໍ່ເປືອກເພິ່ນອອກເປືອກມະມ່ວງ ກິນສົ້ມກ່ອນ. ມະມ່ວງນີ້ໃຫຍ່ຂະໜາດ. ອັນນີ້ແຈ່ວ ແຈ່ວໝາກເຜັດ ຜັກທຽມ ໃສ່ປາແດກ ແລ້ວກະມີນ້ຳຕານພ້ອມ. ມະມ່ວງອັນນີ້ນີ້ບໍ່ສົ້ມ ມະມ່ວງໃຫຍ່. ບໍ່ຄືຢູ່ບ້ານເຮົາໄດ້ສົ້ມໂຕນີ້. ແມ່ນ. ເຮົາກິນບໍ່ຫຼາຍ. ມາພີ່ນ້ອງ ກິນສົ້ມ. ມາ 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 ມາ. ກິນບໍ່ຫຼາຍນີ້. ອາກາດຮ້ອນ ກິນສົ້ມ ແຕ່ວ່າກໍກິນບໍ່ຫຼາຍ. ຕອນແລງກິນຕົ້ມໄກ່ເນາະ ບ່າວຍາວ. ແມ່ນ. ຖ້າບໍ່ປ້ອນມາຊັ້ນນະ. ກິນໜ້ອຍໜຶ່ງ. ມັນອອກສີມັນໆ ມະມ່ວງອັນນີ້ ມັນບໍ່ສົ້ມປານໃດ. ນີ້ບໍ່ສົ້ມແບບພຽງອັນນັ້ນ. ບໍ່ກ້າຈ້ຳ. ຈ້ຳແຈ່ວໜ້ອຍໜຶ່ງ. ຕໍ່ໃຫ້ກໍໄປບົດຖ່າຍ. ກິນອັນນີ້ເອົາ. ກ່ອນຮັບ ຂາໄກ່ ບໍ່ຫຼາຍ ກິນກັນກາງຄືນ ເພາະວ່າຕອນທ່ຽງເຮັດອັນເສຍຫຍ້າສວນມາ. ເອົາຊີ້ນໄກ່ລົງເລີຍ. ຕົ້ມໄກ່ ເຄື່ອງໃນມັນ ມີບີບໍ່ໄກ່? ມີ. ເຈົ້າເອົາອອກແລ້ວບໍ່? ຮະ ເບິ່ງ ຍັງ ຍັງ. ຖ້າກິນນີ້ສີມືບ່າວປອນ ເພິ່ນຕົ້ມໄກ່ໃຫ້ກິນ ເຮັດວຽກເມື່ອຍໆ ບຳລຸງແຫຼະອັນນີ້. ເພິ່ນຕ້ອນຮັບເດ້ ເຮົາໄປເສຍຫຍ້າສວນມັນ ຫຼັງຈາກກິນຕົ້ມໄກ່ແລ້ວກໍນອນ. ແມ່ນ ນອນພັກຜ່ອນ. ມາເມຍບ່າວຍັກຈົນບໍ່ສະບາຍ ຕາກແດດຕອນເຊົ້ານີ້. ໂອ າະວ່າດົນແລ້ວບໍ່ໄດ້ຕາກແດດ. ອີກຢ່າງກະຮ່າງກາຍນີ້ 18 19 ມື້ແລ້ວຢູ່ຮົ່ມ. ແມ່ນ. ໄປຕາກແດດມື້ດຽວເຈັບເລີຍ. ຮ່າງກາຍບໍ່ແຂງແຮງນີ້ ເຈັບປ່ວຍໄວງ່າຍ. ໂອ້ ໜ້າກິນຂະໜາດເລີຍ ຕົ້ມໄກ່. ເພິ່ນກໍໃສ່ເບິດເລີຍເນາະ. ແມ່ນ. ໃສ່ນ້ຳປາ. ໃບມະຂາມນີ້ບໍ່ໃສ່ ເພາະວ່າບ່າວປອນເພິ່ນໃສ່ມະຂາມປຽກແລ້ວ. ໃສ່ນ້ຳປາລູກໜຶ່ງ. ອາເອື້ອຍນີ້ບໍ່ສະບາຍ ເຈັບຫົວແຮງ ຕັ້ງແຕ່ເລີກວຽກເມື່ອກີ້ ມາແຕ່ພຸ້ນກໍມານອນ ແລ້ວກະລຸກມາອາບນ້ຳນອນອີກ. ຊີມເບິ່ງ. ລອງຊີມເບິ່ງ. ລົດຊາດແນວໃດພໍ່ຍ່າ? ເຊຟຊີມເອງ. ໂອ້ ເຊຟມັນກໍ ເຊຟກະທະຫົວ. ຊີມກ່ອນ. ໂອ້ ນົວຢູ່. ພໍດີບໍ່? ພໍດີຄັກ. ປົງ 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 ປົງ. ກິນເຂົ້າຕອນກາງຄືນ. ບ່າວປອນຫາໄກ່ນີ້ແຫຼະດົນ ກິນເຂົ້າຈົນຮອດກາງຄືນ. ເປັນລະ ຕັກໃສ່ຖ້ວຍບັດນີ້. ຜັກບົວນີ້ໃສ່ນຳຫຼັງ. ມັນຈະບົກເລີຍນະເວີຍ. ນີ້ຕອນ ສ່ຳນັ້ນແຫຼະພໍດີ ພໍດີແຊບເຂັ້ມຂຸ້ນ. ເຄື່ອງໃນ ເຫັນບໍ່? ໂອ້. ໄຕ. ໂອ້ ຫາກິນຍາກເດ້ ໄກ່ ໄກ່ລາດ. ໄກ່ລາດເນາະ. ເປັນໄກ່ທີ່ແຊບສຸດ. ເອົາ ເທນ້ຳໃສ່ອີກ ຄ່ອຍສົດນ້ຳສົດໃນ. ຂອງແຊບຂອງສົດ ບາດດຽວເລີຍ. ປາ ໄກ່ເຄິ່ງໂຕ ເຄິ່ງໜຶ່ງນີ້ແມ່ນເອົາໄວ້ມື້ອື່ນຕອນເຊົ້າອີກເຮົາກິນ. ຫາບ່ວງໃຫ້ຄົບແລ້ວບໍ່? ນ້ຳຕັ້ງມັນຈັ່ງຊິດມານີ້. ໃສ່ ຕັກອີກຖ້ວຍ. ມາ ມາ ພີ່ນ້ອງມາ ກິນເຂົ້າເດີ. ມາ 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 ກິນເຂົ້ານຳກັນ. ຕັກໄປເລີຍ ແຊບໆ ຈະຫາຍຍັງໄປຫາຕັກມາ ນີ້ນະ ແຫວ່ງໄປໝົດ. ຕອນຂາຕອນແຂ້ງອັນນັ້ນແຊບ. ສົດນ້ຳເລີຍ. ສົດນ້ຳນີ້ ມັນຈັ່ງມີແຮງ. ເອົາເດ້ ສົດນີ້ແຈ່ວ. ເຂົາເອີ້ນວ່າບ່ວງ ເຂົາເອີ້ນວ່າຄົນທຸກອັນ. ແຊບຄືຕົ້ມໄກ່ເລີຍເວີຍ. ກໍຊິຫົວເລີຍ. ໄດ້ໄປກິນໄກ່ເອື້ອຍແລ້ວ ພີ່ນ້ອງເອີຍ ແຊບຄືຕົ້ມໄກ່ເດີ. ລ້ຽງຫຼາຍໆ ເຮັດຄອກກັບເຂົ້າຄອກ. ກິນໂຕດຽວຍັງໄປໂຕໜຶ່ງອີກ. ເຈົ້າ ໂຕນັ້ນແລ້ວຍັງຫາບໍ່ເຫັນຊິໄດ້ອະ. ມື້ມາເຮີຈຸຈະຫາກິນ. ຍັງ ມັນຍັງແລ່ນໄດ້ ໄລ່ຈັບມັນແລ່ນຄືເກົ່າ. ຈື່ຢູ່ບໍ່ຊື່ນະ? ຈື່ແລ້ວນະ. ໂຕນັ້ນໃຫຍ່ກວ່າໝູ່ສາມໂຕ. ກໍແມ່ດຽວລຸ້ນດຽວ. ເອົາ ຕ້ອງບໍ່ມີຕົວຄະລຳເດີຂ້ອຍ. ກິນເຈົ້າຫັ້ນ ໄກ່ບ້ານແຊບ ແຮງໄຂ່. ຫຳມັນ ເມຍບ່າວຫຍາບມັນບໍ່ສະບາຍ ເຈັບຫົວ ແລ້ວກໍເຊົາດອກ ມັນແດດ. ໄດ້ກິນປາ ເພິ່ນບໍ່ເຄີຍຕາກແດດເຊກອງ ບໍ່ຄ່ອຍລຶກ. ແດດເຊກອງນີ້ແຮງ ແຮງກວ່າຢູ່ບ້ານ. ເມືອແຖວເມືອງກະລຶມ. ປາລາວຢາກໄປ. ແຊບພີ່ນ້ອງເອີຍ ມາກິນໄກ່ບ່າວປອນກັບເອື້ອຍເບີຍນີ້ລະ. ຝົນມີຕັງ ຝົນໄດ້ຈະໄປດຶງຢູ່ພຸ້ນ. ຫຼັງຈາກພວກເຮົາກິນເຂົ້າແລ້ວກໍນັ່ງພັກຜ່ອນຢູ່ນີ້ແຫຼະ. ເຮົານອນນີ້ແມ່ນຂຶ້ນນອນຢູ່ເທິງ ເພາະວ່າເຮືອນຂອງເພິ່ນນີ້ກໍມີສອງຊັ້ນ. ຊັ້ນເທິງນີ້ເຮືອນໄມ້ ຢູ່ນີ້ນີ້ເພິ່ນກໍ່ເອົາ. ມາ ຄັນບໍ່ເຮັດອັນນີ້ມັນຂຶ້ນ ມັນຄາບຂີ້ເຫີຂີ້ເຫຍື້ອ ກະດູກກະດ່ຽວ ຈັກອີຫຍັງມັນຄາບ ມັນຂຶ້ນມາຈີກຢູ່ເທິງເຮືອນ ຈະບໍ່ຫຶ້ນກັບມັນບໍ? ໝາໂຕຍໍ້ມັນເຕັມສາດໂຕນີ້ ຈັກມັນໄດ້ອີຫຍັງໃນຫ້ອງນີ້ ກາງເອງລະໝູ ກາງລະຍຸງແຫຼະ ເອົາແອແຫຼະ ມັນເອົາຜັກເສຍ ກວ້າງຂະໜາດເນາະ. ເຮືອນປ້າເບີຍວ່າຊີ້ ບັກປອບຢູ່ນີ້ຈົນມັນເມື່ອຍ. ເຮົາກໍບໍ່ເປືອກຊິເຂົ້າໄປນອນຢູ່ນີ້. ຈັບເບິ່ງ ມັນເກາະມັນກ່ຽວຢູ່ໃດ. ພຸ້ນບ່ອນລູກຊາຍເຂົາຄືກັນກັບບ່ອນແມ່ ລຸກແລ້ວກໍໄປເລີຍເນາະ ບໍ່ມີເມຍ. ກັບສຽບ. ແຕ່ບໍ່ປອກບໍ່ໂປ້ນມານອນຢູ່ນີ້. ຄັນບໍ່ແມ່ນນອນນຳຫົວໂປ້ນຜູ້ດຽວໄດ້ ມັນຢ້ານໄດ້ ມັນລົງມາໄດ້. ບໍ່ມີໃຜ ກໍບໍ່ມີເລີຍໝອນ ນັ້ນແຫຼະ ດຶກດື່ນກໍມາເລີຍ ຈັ່ງໃດ ບໍ່ອ່ານນອນຜູ້ດຽວເດ້. ບ່າວປອນນີ້ກັບບໍ່ໄດ້ນອນນີ້ ມີແຕ່ເຮົາສອງຄົນນອນຢູ່ນີ້. ມຸ້ງນີ້ກໍເຊືອກໃສ່ ຕົວນັ້ນບໍ່ເທິງມັດໃສ່ ຍຸງ. ຮຽບຮ້ອຍ ເຮົາກາງມຸ້ງ ກໍຊິປິດໄຟແລ້ວກໍເຂົ້າໄປນອນເລີຍ. ສາບໂທລະສັບໄວ້.